ງານແຕ່ງໝູ່ບ້ານນີ້ ໂຄດຫຼາຍເລີຍພີ່ນ້ອງ. ເຈົ້າສາວຍັງ ເຈົ້າບ່າວຄືບໍ່ໄປນຳກັນ? ຮະ ມື້ນີ້ຝົນຟ້າອາກາດມັນກະຊິຍາກແດ່ ກະເລີຍເຂົາເຈົ້າກະໃຫ້ເຂົ້າໄວເດີທຸກຄົນ. ປົກກະຕິກະເຂົ້າຍາກເດີພີ່ນ້ອງ. ເອົາ ກ່ອນເຂົາເຈົ້າກະຊິເຂົ້າໝູ່ບ້ານ ກະຈະມີເຄື່ອງສຽງກ່ອນ. ນີ້ຄືເຈົ້າບ່າວ ເພິ່ນກະຕ້ອງຖືຖ້ວຍ ຖືໝໍ້ໄປພ້ອມ. ອາຍຸ 15 ປີ. ເຈົ້າ ຄ່າດອງ 10 ລ້ານເຂົາຈ່າຍນະ ນີ້ 10 ລ້ານ. ເອົາ ສະບາຍດີທຸກຄົນ ສະບາຍດີພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດນຳເດີ. ສະບາຍດີ. ມື້ນີ້ບັນຍາກາດຍາມຕອນເຊົ້າ ມື້ນີ້ບອມຕາວ່າຊິໄປຕຶກເບັດທຸກຄົນເອີຍ ແຕ່ບັງເອີນໄດ້ຍິນຂ່າວໆ ເຂົາເຈົ້າເວົ້າວ່າໃນງານແຕ່ງໝູ່ບ້ານຕະກໍພີ່ນ້ອງ ງານແຕ່ງແບບສາວລາວອາຍຸ 15 ປີ ຄ່າດອງ 20 ລ້ານກີບ ແລ້ວກະຈ່າຍ 10 ລ້ານ ຕິດໜີ້ຍັງ 10 ລ້ານ. ມື້ນີ້ບອມຕາຊິພາທຸກຄົນໄປຮັບຊົມນຳກັນທຸກຄົນ. ບອມຕາກະຊິໄດ້ທັນຫຼືບໍ່ພີ່ນ້ອງ? ເຂົາເຈົ້າກະຊິກຽມງານແຕ່ງ. ມື້ນີ້ກະໝູ່ບ້ານເຈົ້າບ່າວບ້ານຕຳຫຼວງພີ່ນ້ອງເອີຍ ເຂົາເຈົ້າໄປສູ່ໝູ່ບ້ານຕະກໍ ແລ້ວກະໝູ່ບ້ານເຈົ້າສາວບ້ານຕະກໍທຸກຄົນ. ເປັນງານແຕ່ງຂອງຊົນນະບົດລາວ ສຸພາບບຸລຸດມັງກອງ. ຈັ່ງໃດກໍໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ. ບອມຕາກະຊິເດີນທາງອອກຈາກບ້ານ ແລ້ວກະເຂົ້າສູ່ບ້ານຕະກໍທຸກຄົນເອີຍ. ລະຫວ່າງການເດີນທາງກະສ່ວນຫຼາຍເຂົາເຈົ້າກະປູກເຂົ້າແມ່ນບໍ່ພີ່ນ້ອງ? ຈະເປັນຂຽວໆ ຄືເຂົ້າໝົດເດ້ ເຂົາເຈົ້າປູກແມ່ນບໍ່ທຸກຄົນ? ບ້ານເຮົານີ້ດຳລົງຊີວິດກະເຮັດໄຮ່ປູກເຂົ້າ ປູກໝາກແຕງອີ່ຫຍັງຕ່າງໆ. ປ້າ ເຂົ້າເຂົາເຈົ້າໂຄດງາມເລີຍ ເປັນຕາສະອອນຫຼາຍເລີຍພີ່ນ້ອງ. ສ່ວນຫຼາຍບ້ານເຮົານີ້ກະບໍ່ຄ່ອຍມີເຮັດນາທຸກຄົນ. ບອມຕາກະຊິເດີນທາງ ໝູ່ບ້ານນີ້ກະຍັງອີກປະມານ 4 ກິໂລເດີທຸກຄົນ. ຊ່ວງນີ້ກະຊ່ວງໜ້າຝົນແດ່ ຊິໄດ້ທັນຫຼືບໍ່ເຂົາເຈົ້າມາ. ບອມຕາກະຊິຖ່າຍ FC ໄດ້ຮັບຊົມນຳກັນທຸກຄົນເອີຍ. ແລ້ວກະຖ້າໄດ້ພໍ້ໝູ່ບ້ານເຈົ້າບ່າວມາ ບອມຕາກະດີໃຈຫຼາຍ. ຖ້າບໍ່ໄດ້ພໍ້ ບອມຕາກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເດີນທາງແບບບອມຕາກະບໍ່ໄດ້ຮູ້ວ່າເຂົາເຈົ້າມາຈັກໂມງຈັກໂມງ ບອມຕາກະຍັງບໍ່ຮູ້ທຸກຄົນເດ້. ອັນນີ້ຈຸດນີ້ເຂົາເຈົ້າປູກມັນສຳປະຫຼັງ ເຫັນບໍ່? ປີນີ້ກະມັນສຳປະຫຼັງ ກະຄືມັນດິບ ເຂົາເຈົ້າຊື້ໃນເມືອງນອງເຮົາກະໂລໜຶ່ງກະ 1600 ກີບທຸກຄົນ. ມື້ນີ້ວ່າຊິໄປຕຶກປາທຸກຄົນເອີຍ ແຕ່ບັງເອີນມີງານແຕ່ງ ກະເລີຍບອມຕາກະຊິໄປແວະໄປຮັບຊົມງານແຕ່ງກ່ອນພີ່ນ້ອງ. ຫຼັງຈາກນັ້ນກະອັບເດດໃຫ້ FC ໄດ້ຮັບຊົມໄດ້ວິດີໂອໜຶ່ງ ແລ້ວກະບອມຕາກະຊິອອກຫາປາທຸກຄົນ ໄປລ່າປາຄືເກົ່າ. ເກືອບເປັນ 2 ປີ ບອມຕາບໍ່ໄດ້ຫາປາເລີຍທຸກຄົນ ໄປທ່ຽວຊົນນະບົດຕະຫຼອດເລີຍ ລໍຖ່າຍຄລິບ. ຊ່ວງນີ້ກະໃນໜ້າຝົນເດີນທາງມັນຊິລຳບາກແດ່. ບ້ານສວນ ໄປລ້ຽງງົວທຸກຄົນ. ວິດໝູ່ບ້ານນີ້ແລ້ວກະຮອດໝູ່ບ້ານ ບອມຕາກະຊິເດີນທາງທຸກຄົນ. ອີກປະມານຍັງຫຼັກໜຶ່ງກະຊິຮອດໝູ່ບ້ານຕະກໍແລ້ວພີ່ນ້ອງ. ເຈົ້າກຳລັງຊິຕຳເຂົ້າ ຕຳຂຶ້ນຕຳ. ຊົນນະບົດລາວບ້ານເຮົາໃນໜ້າຝົນກໍຄືແບບນີ້ລະທຸກຄົນເລີຍ. ເອົາ ທຸກຄົນ ຕອນນີ້ລະຫວ່າງທາງກະຊິຮອດໝູ່ບ້ານຕະກໍແລ້ວພີ່ນ້ອງ. ມີງານແຕ່ງໃນຊົນນະບົດໝູ່ບ້ານນີ້ເດີທຸກຄົນ. ມື້ນີ້ບອມຕາກະຊິໄປຮັບຊົມປະເພນີທາງໝູ່ບ້ານນີ້ກ່ອນ ເຂົາເຈົ້າຈັດງານແຕ່ງແບບໃດພີ່ນ້ອງ. ໂອ້ ງານແຕ່ງໃນໜ້າຝົນມັນກະຊິລຳບາກແດ່ທຸກຄົນເດີ. ງານແຕ່ງງານຂອງຊົນນະບົດຊົນເຜົ່າບຣູ ມັງກອງ ໝູ່ບ້ານຕະກໍເດີທຸກຄົນ. ອັນນີ້ເປັນລົດເຈົ້າບ່າວເດ້. ເປັນລົດເຈົ້າບ່າວເຂົາເຈົ້າມາພີ່ນ້ອງ ມາສົ່ງເຈົ້າສາວເຂົ້າສູ່ເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີຂອງຊົນເຜົ່າບຣູບ້ານເຮົາເດີທຸກຄົນ. ເອົາ ມື້ນີ້ບຳຕາກະຊິອັບເດດໃຫ້ FC ໄດ້ຮັບຊົມ. ໂອ້ ເຂົາເຈົ້າມາຫຼາຍເດີທຸກຄົນ ຫຼາຍຄົນເລີຍມື້ນີ້. ອັນນີ້ຄືຊາວບ້ານເດີທຸກຄົນ ຊາວບ້ານຕຳຫຼວງພີ່ນ້ອງ. ແລ້ວກະງານແຕ່ງຂອງເຮືອນເຈົ້າສາວຄືທາງພຸ້ນທຸກຄົນ. ອັນນີ້ຊາວບ້ານເຂົາເຈົ້າມາຫຼາຍໆຄົນເລີຍ ໄປສົ່ງເຈົ້າສາວມາເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີຂອງຊົນເຜົ່າບຣູມັງກອງບ້ານເຮົາເດີພີ່ນ້ອງ. ປະເພນີບ້ານເຮົາມັນກະຊິແປກໆແບບນີ້ລະພີ່ນ້ອງ. ງານແຕ່ງໃນໜ້າຝົນມັນກະຊິລຳບາກແດ່. ອ້າວ ໃສເຈົ້າສາວຄືບໍ່ໄດ້ອອກ? ເຈົ້າບໍ່ແມ່ນເຈົ້າສາວເນາະ ເຈົ້າເນາະ. ບັດເຈົ້າສາວບໍ່ໄດ້ອອກ ເຈົ້າອອກແທນບັດນີ້. ເອົ້າ ເຈົ້າສາວບໍ່ໄດ້ອອກ. ເອື້ອຍເພິ່ນກໍໃຈດີທຸກຄົນ ອອກຊ່ອຍເຈົ້າສາວເດ້. ທາງພຸ້ນເຮືອນເຈົ້າສາວພີ່ນ້ອງ ເຮືອນທີ່ບຳຕາກໍເຄີຍຖ່າຍຕອນນັ້ນທຸກຄົນເດ້. ໃສເຈົ້າສາວບໍ່ມາບໍ່ ເຈົ້າສາວນະ? ຍັງບໍ່ມາເຈົ້າສາວທຸກຄົນເດ້. ເຂົາເຈົ້າກໍຄືລໍຖ້າຈຸດນີ້ກ່ອນເດ້ ຍັງເຂົ້າບໍ່ໄດ້ເດ້ທຸກຄົນ. ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ອັນນີ້ໝູ່ບ້ານຕະກໍພີ່ນ້ອງ ໝູ່ບ້ານຕະກໍ ແລ້ວກະໝູ່ບ້ານເຈົ້າບ່າວກໍຄືໝູ່ບ້ານຕຳຫຼວງທຸກຄົນ. ເຂົາເຈົ້າກໍໄປສູ່ງານແຕ່ງງານຂອງຊົນນະບົດລາວພີ່ນ້ອງ. ເປັນຕາມປະເພນີບ້ານເຮົາ ເປັນຄວາມເຊື່ອລຸ້ນສູ່ລຸ້ນພີ່ນ້ອງເອີຍ. ເຮົາປະບໍ່ໄດ້ເດ້ພີ່ນ້ອງ ປະເພນີບ້ານເຮົາເດີທຸກຄົນ. ໂອ້ ມັນແປກພີ່ນ້ອງ ງານແຕ່ງ ເຈົ້າສາວຍັງບໍ່ທັນໄດ້ມາ ຊາວບ້ານມາກ່ອນ. ນີ້ໄປຢູ່ນີ້ກໍໄດ້. ອັນນີ້ຄືຊາວບ້ານຍັງລໍຖ້າເຈົ້າສາວເດີທຸກຄົນ ເຈົ້າສາວຍັງບໍ່ທັນໄດ້ມາ. ເຂົາເຈົ້າກໍຕ້ອງຖ້າຈຸດນີ້ກ່ອນອີກ ຫຼັງຈາກນັ້ນເຂົາເຈົ້າຍັງຊິເວົ້າຄ່າສິນສອດໃຫ້ຖືກຕ້ອງຕາມປະເພນີ ຈຶ່ງເຂົ້າໄດ້ໄປຢູ່ບ່ອນຫ້າງທີ່ເຂົາເຈົ້າເຮັດໄວ້ເດີທຸກຄົນ. ທາງພຸ້ນກໍຈະເປັນບ້ານເຈົ້າສາວທຸກຄົນ ທາງພຸ້ນເຫັນບໍ່? ເຂົາເຈົ້າກໍຊິມາກຽມ ແລ້ວກໍເຮັດຫ້າງ ເພາະວ່າຊ່ວງນີ້ຊ່ວງໃນໜ້າຝົນ ເຂົາເຈົ້າກໍຕ້ອງເຮັດຄັກໆເດີທຸກຄົນເດີ. ຄັນບໍ່ໄດ້ເຮັດຄັກກໍຄືຊາວບ້ານກໍຊິຢູ່ບໍ່ໄດ້ພີ່ນ້ອງ. ອັນນີ້ຊາວບ້ານຕຳຫຼວງນີ້ ເຂົາເຈົ້າກໍຍັງລໍຖ້າເຈົ້າສາວຍັງບໍ່ທັນໄດ້ມາ. ດຽວບຳຕາກໍຊິໄປເລາະຮັບຊົມບັນຍາກາດທຸກຄົນ. ອັນນີ້ເປັນເດີ່ນກະຕໍ້ ເຂົາເຈົ້າກໍມາຫຼິ້ນຕາມເຂດຊົນນະບົດບ້ານເຮົາກໍແບບນີ້ລະພີ່ນ້ອງ ເຫັນບໍ່? ມື້ນີ້ກໍຄືເຂົາເຈົ້າກໍມາບໍ່ຫຼາຍ ເພາະວ່າຊ່ວງນີ້ກໍຊ່ວງໃນໜ້າຝົນ ໃຜໆກໍບໍ່ຢາກມາລະທຸກຄົນເດ້. ຄັນຊ່ວງໜ້າອາກາດຮ້ອນນີ້ ໂອ້ ເຂົາເຈົ້າມາຫຼາຍເດ້ພີ່ນ້ອງ ເຂົາເຈົ້າມາຫຼາຍເລີຍ. ມີສອງຄັນລົດເຂົາເຈົ້າມາມື້ນີ້ທຸກຄົນເດ້ ທັງສາມໝູ່ບ້ານ. ນີ້ເຈົ້າສາວຄືຂີ່ລົດຄັນນີ້ທຸກຄົນ ເຈົ້າສາວເດ້ ເພາະວ່າຊາວບ້ານເຂົາເຈົ້າກໍມາກ່ອນ. ອັນນີ້ເຈົ້າສາວເພິ່ນມາຕາມຫຼັງພີ່ນ້ອງ. ປະເພນີບ້ານເຮົາກໍຄືແບບນີ້ເດ້ທຸກຄົນ. ໂອ້ ເຂົາເຈົ້າມາຫຼາຍເລີຍພີ່ນ້ອງ ຫຼາຍໆຄົນເລີຍ. ເຂົາເຈົ້າກໍໄປສົ່ງເຈົ້າສາວມາເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ. ເອົາ ນີ້ລະພີ່ນ້ອງ ປະເພນີບ້ານເຮົາຂອງຊົນເຜົ່າບຣູ ງານແຕ່ງຊົນນະບົດລາວ ໝູ່ບ້ານຕະກໍ ແລ້ວກະໝູ່ບ້ານຕຳຫຼວງ ເຂົາເຈົ້າກະເຂົ້າໄປສູ່ໝູ່ບ້ານຕະກໍເດີທຸກຄົນ. ໂອ້ ພີ່ນ້ອງ ດຽວບຳຕາກະຊິພາທຸກຄົນໄປເລາະຮັບຊົມເດີທຸກຄົນ ໃນເຂດລອບໆໃນໝູ່ບ້ານຕະກໍບ້ານເຮົາເດີທຸກຄົນ. ປົກກະຕິບຳຕາເດີນທາງໝູ່ບ້ານນີ້ ບຳຕາກະຊິເລາະ ບໍ່ໄດ້ເຂົ້າທົ່ວໝູ່ບ້ານເດີທຸກຄົນ. ອັນນີ້ຄືສາວໆທີ່ບຳຕາເຄີຍຖ່າຍຕອນນ້ອງເປັນຜູ້ສາວທຸກຄົນ. ຊ່ວງນີ້ກໍຄືນ້ອງກະຊິສ້າງຄອບສ້າງຄົວແລ້ວ. ເຈົ້າສາວ ໃສເຈົ້າບ່າວນະ? ອັນນີ້ບໍ່? ເຈົ້າບໍ່ເຈົ້າບ່າວຫວາ? ໂອ້ ເອົາ ຕອນນັ້ນກໍເຫັນນ້ອງສາວເພິ່ນໄປລ້ຽງງົວຕະຫຼອດ. ໂອ້ ສາມັກຄີທຸກຄົນເດ້ ເຈົ້າບ່າວກັບເຈົ້າສາວເພິ່ນກະໄປ ກໍໄປນຳກັນພີ່ນ້ອງ. ພຸ້ນໄດ໋ ເຂົາຖ້າເຈົ້າເດ້ ເຈົ້າສາວ ພຸ້ນ ທາງພຸ້ນເຂົາຖ້ານະ ເຂົາຖ້າໃຫ້ເຈົ້າອ້ອງອັນນັ້ນ. ອັນນີ້ຄືເຈົ້າສາວກັບເຈົ້າບ່າວເດີທຸກຄົນ ງານແຕ່ງຂອງເຂົາເຈົ້າສອງຄົນລະພີ່ນ້ອງ. ສາວພໍ່ບ້ານກໍຫຼິ້ນກະຕໍ່ໄປພ້ອມ ມ່ວນຫຼາຍຊົນນະບົດບ້ານເຮົາ ລອງຊີວິດແບບເດີມໆ ເດີມໆເລີຍທຸກຄົນ. ຫຼັງຈາກທີ່ເຂົາເຈົ້າເວົ້າຄ່າສິນສອດສຳເລັດແລ້ວ ກໍຄືໃຫ້ໝູ່ບ້ານເຈົ້າບ່າວເຂົ້າໄດ້ເດີທຸກຄົນ ເຂົ້າໄດ້ເຮືອນອີ່ພໍ່ອີ່ແມ່ຂອງເຈົ້າສາວ ເປັນຕາມປະເພນີຂອງຊົນເຜົ່າບ້ານເຮົາເດີພີ່ນ້ອງ. ເປັນຄວາມເຊື່ອແຕ່ລະຊົນເຜົ່າມັນແຕກຕ່າງກັນພີ່ນ້ອງເອີຍ. ເອົາ ຕອນນີ້ກໍຄືມາຮອດຈອດເທິງພີ່ນ້ອງ ຄົບໜ້າຄົບຕາຫຼາຍໆຄົນເດ້ທຸກຄົນເດ້. ເປັນລູກເຈົ້າບໍ່ແມ່ເຖົ້າ? ຫຼານເນາະ. ອໍ ຕອນນັ້ນຂະຫຍັນເດ້ ຕອນນັ້ນໄປລ້ຽງງົວຕະຫຼອດເດ້. ຕອນນີ້ເພິ່ນສ້າງຄອບຄົວແລ້ວທຸກຄົນ. ທາງເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເຂົາເຈົ້າກະກະກຽມເຄື່ອງສຽງເດ້ ຖ້າຫຼັງຈາກທີ່ເຂົາເຈົ້າເຂົ້າມາລຽບຮ້ອຍ ບາງຄົນຢາກຟ້ອນກໍຟ້ອນ ພີ່ນ້ອງ ເປັນຄວາມສາມັກຄີເຂົ້າກັນນຳກ່ອນທຸກຄົນ. ມື້ນີ້ກໍຄືທາງຝ່າຍໝູ່ບ້ານເຈົ້າບ່າວກໍຍັງເຂົ້າບໍ່ໄດ້ ເພາະວ່າທາງທັງສອງຝ່າຍ ເຖົ້າແກ່ແນວໂຮມເຂົາເຈົ້າຍັງເວົ້າຄ່າສິນສອດຖືກຕ້ອງປອງດອງກັນ ແລ້ວກໍຫຼັງຈາກນັ້ນຈຶ່ງເຂົ້າໄດ້ໃນຮ່າງທີ່ເຂົາເຈົ້າເຮັດໄວ້ເດ້ພີ່ນ້ອງ. ນີ້ຄືທາງຜູ້ແຊວຜູ້ສາວເຂົາເຈົ້າກໍມາຊ່ອຍວຽກຊ່ອຍງານ ເຂົາເຈົ້າກໍມາເອົານຳທຸກຄົນເອີຍ ຕ້ອນຮັບໝູ່ບ້ານເຈົ້າບ່າວມາຮອດເຮືອນຮອດຊານແລ້ວພີ່ນ້ອງ. ອັນນີ້ໝູ່ບ້ານເຈົ້າສາວເດ້ ເຂົາເຈົ້າກໍຕ້ອນຮັບ ເອົານ້ຳກິນ ແລ້ວກໍເອົາຢາ ເອົາໝາກແສດອີ່ຫຍັງຕ່າງໆ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ປ້າ ສາວສະອານກໍມາຊ່ອຍວຽກເນາະເຈົ້າເນາະ. ເອົາ ພີ່ນ້ອງ ຜູ້ສາວງາມໆເລີຍ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດີທຸກຄົນເອີຍ. ແບບນີ້ລະພີ່ນ້ອງ ປະເພນີບ້ານເຮົາ ແມ່ນບໍ່ພີ່ນ້ອງ? ເປັນຄວາມສາມັກຄີແບບນີ້ລະທຸກຄົນເອີຍ ຊ່ອຍກັນແບບນີ້ລະ. ສ່ວນທາງພຸ້ນກໍຈະເປັນທັງສອງຝ່າຍທຸກຄົນ ທັງສອງຝ່າຍເຖົ້າແກ່ແນວໂຮມ ບ້ານດຳຫຼວງ ແລ້ວກໍບ້ານຕະກໍ ເຂົາເຈົ້າຍັງຊິເວົ້າຖືກຕ້ອງຕາມປະເພນີກ່ອນ. ຈຸດທາງນີ້ກໍຈະເປັນໝູ່ຂອງເຈົ້າສາວ ເຂົາເຈົ້າກໍມາຢ້ຽມມາຢາມທຸກຄົນເດ້ ແບບໝູ່ເອົາຜົວ ເວລາໝູ່ມາເຮືອນມາຊານອີ່ພໍ່ແມ່ ເຂົາເຈົ້າກໍຕ້ອງມາຢ້ຽມມາຢາມແບບນີ້ຕະຫຼອດເດ້ທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ເດ້ທຸກຄົນເດ້. ທາງພຸ້ນກໍຈະມີເຖົ້າແກ່ ແລ້ວກະເຂົາເຈົ້າເອົານ້ຳກິນ ແລ້ວກະຍັງຊິຖາມຄ່າສິນສອດກ່ອນແຫຼະ ແລ້ວກະຈຶ່ງໃຫ້ໝໍ້ ແລ້ວກະໃຫ້ດາບ ແລ້ວກະໃຫ້ເງິນອີກ ແລ້ວກະຫຼັງຈາກນັ້ນກໍຄືເຖົ້າແກ່ ແລ້ວກະເອົາຂຶ້ນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວ ຫຼັງຈາກນັ້ນກໍຊິມາຈ້ຳທຸກຄົນ ຈ້ຳແລ້ວສອງເທື່ອ ຫຼັງຈາກນັ້ນກໍຄືໝູ່ບ້ານເຈົ້າບ່າວເຂົ້າໄດ້ຢູ່ຫ່າງໜ້ອຍໆ ແລ້ວກະກິນເຂົ້າກິນນ້ຳຕ້ອງຢູ່ໃນຫ້າງທຸກຄົນ. ຕານ ມື້ໃດເຈົ້າຊິເອົາຜົວເຈົ້ານະ? ຍັງບໍ່ມີບໍ່? ສະແດງວ່າຍັງໂສດຢູ່ເນາະ. ເອົາ ສາວບ້ານຕະກໍແມ່ນແຕ່ຄົນງາມໆເດ້. ພຸ້ນເຂົາເຈົ້າກະມາຂາຍເຄື່ອງຂອງພີ່ນ້ອງ ສ່ວນຫຼາຍກະຈະເປັນສາວດີພີ່ນ້ອງ ເພິ່ນກະມາຂາຍເຄື່ອງຕາມເຂດ ເວລາງານດອງເພິ່ນກະຂາຍຕົ້ມຊ້ຳ ຕຳສົ້ມ ອີ່ຫຍັງຕ່າງໆ ຂາຍຂະໜົມທຸກຄົນເດ້ ແບບເລັກໆນ້ອຍໆ ຂອງຊົນນະບົດບ້ານເຮົາ ຊົນເຜົ່າບຣູ. ພີ່ນ້ອງເອີຍ ດົນແລ້ວບ່າວຕາກໍບໍ່ໄດ້ຖ່າຍໝູ່ບ້ານນີ້ແບບງານແຕ່ງງານ. ມື້ນີ້ບັງເອີນອີ່ຫຼີ ບ່າວຕາກໍໄດ້ເຂົ້າໝູ່ບ້ານນີ້ ກໍເຫັນເຂົາເຈົ້າກໍຊິກຽມຈັດງານແຕ່ງ ບ່າວຕາກໍຊິຖ່າຍໃຫ້ FC ໄດ້ຮັບຊົມນຳກັນເດີທຸກຄົນ. ດຽວບ່າວຕາກໍຊິໄປເບິ່ງເຖົ້າແກ່ກ່ອນ ທັງສອງຝ່າຍ ເຂົາເຈົ້າກະຊິໄປເວົ້າ ກະໃກ້ສຳເລັດ ໃກ້ຊິແລ້ວລະເດີພີ່ນ້ອງ. ໃກ້ຊິແລ້ວລະບໍ່ອ້າຍ? ຍັງບໍ່ແລ້ວບໍ່? ໃກ້ຊິແລ້ວແລ້ວເດີທຸກຄົນ. ຫຼັງຈາກນັ້ນກໍຄືໃຫ້ຊາວບ້ານເຂົາເຈົ້າກະຊິມາເຂົ້າຢູ່ທີ່ຫ້າງ. ອັນນີ້ເຖົ້າແກ່ທາງໝູ່ບ້ານເຈົ້າບ່າວ ແລ້ວກະເຖົ້າແກ່ເຈົ້າສາວ ເພິ່ນກະເຂົ້າເຮືອນອີ່ພໍ່ອີ່ແມ່ເຈົ້າສາວແລ້ວພີ່ນ້ອງ. ແລ້ວກະໄປບອກອີ່ພໍ່ອີ່ແມ່ເຈົ້າສາວ ແລ້ວກະໃຫ້ມາຈ້ຳ ແລ້ວກະໃຫ້ມາຈ້ຳຮີດ ບອກວ່າລູກສາວມາເຮືອນມາຊານແລ້ວມື້ນີ້ ໃຫ້ຄຸ້ມຄອງ ໃຫ້ປອດໄພ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ໃຫ້ຢູ່ດີມີແຮງທຸກຄົນເດ້ ໃຫ້ຢູ່ດີມີແຮງ ເປັນມີລາບໃຫ້ນ້ອງ ປະເພນີບ້ານເຮົາເດີທຸກຄົນ. ທາງພຸ້ນກໍຈະແມ່ນໝູ່ບ້ານເຈົ້າບ່າວໝົດເດ້ ເຂົາເຈົ້າຍັງເຂົ້າບໍ່ໄດ້ເທື່ອພີ່ນ້ອງ. ເອົາ ກຽມໄປແລ້ວບັດນີ້ທຸກຄົນເອີຍ. ຕອນນີ້ເຂົາເຈົ້າກໍຊິເລີ່ມເຂົ້າໝູ່ບ້ານເຈົ້າບ່າວເຈົ້າສາວແລ້ວເດີພີ່ນ້ອງ. ອ້າວ ກຽມແລ້ວບັດນີ້. ເຈົ້າສາວບໍ່ຍ່ວງເລີຍ ເຈົ້າສາວເລີຍ. ກໍຄືເຈົ້າສາວເພິ່ນໄປກ່ອນ ແລ້ວກໍຊາວບ້ານໄປຕາມຫຼັງພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ຮີດ 12 ຄອງ 14 ສິ່ງທີ່ເຮົາປະບໍ່ໄດ້ກໍຄືແບບນີ້ຕະຫຼອດລະທຸກຄົນເດ້. ດຽວບອມຕາກໍຊິໄປນຳເຂົາເຈົ້າກ່ອນ. ປາ ທຸກຄົນ ງານແຕ່ງໝູ່ບ້ານນີ້ໂຄດຫຼາຍເລີຍພີ່ນ້ອງ. ເຈົ້າສາວຍັງ ເຈົ້າບ່າວຄືບໍ່ໄປນຳກັນ? ຮະ? ພີ່ນ້ອງ ມື້ນີ້ຝົນຟ້າອາກາດມັນກະຊິຍາກແດ່ ກໍເລີຍເຂົາເຈົ້າກະໃຫ້ເຂົ້າໄວເດີທຸກຄົນ. ປົກກະຕິກໍເຂົ້າຍາກເດີພີ່ນ້ອງ. ເອົາ ກ່ອນເຂົາເຈົ້າກະຊິເຂົ້າໝູ່ບ້ານ ກະຈະມີເຄື່ອງສຽງກ່ອນ ເຂົາເຈົ້າກະຊິມາເປີດເລີຍທຸກຄົນ. ນີ້ລະພີ່ນ້ອງ ອັນນີ້ຄືເຈົ້າບ່າວ ເພິ່ນກະຕ້ອງຖືຖ້ວຍ ຖືໝໍ້ໄປພ້ອມ. ອ້າວ ທຸກຄົນ ຕອນນີ້ກໍຄືໝູ່ບ້ານເຈົ້າບ່າວມາຮອດເຮືອນຮອດຊານ ອີ່ພໍ່ອີ່ແມ່ຂອງເຈົ້າສາວແລ້ວ. ຕອນນີ້ເຂົາເຈົ້າກໍກະກຽມຂຶ້ນເຮືອນຂຶ້ນຊານອີ່ພໍ່ອີ່ແມ່ຢູ່ໃນຫ້າງທີ່ອີ່ພໍ່ອີ່ແມ່ຕ້ອນຮັບໝູ່ບ້ານເຈົ້າບ່າວມາເດີທຸກຄົນ. ອັນນີ້ປະເພນີຂອງບ້ານເຮົາ ຄັນເຮົາບໍ່ປະຕິບັດກໍຄືມັນກໍບໍ່ວິດຮີດພີ່ນ້ອງ. ຖ້າຜູ້ໃດມາກໍຕ້ອງຢູ່ໃນຫ້າງທີ່ເຂົາເຈົ້າເຮັດໄວ້ສູງໆລະພີ່ນ້ອງເອີຍ. ບາງຄົນກໍຊິມາຟ້ອນລຳວົງ. ມື້ນີ້ເຂົາເຈົ້າກໍຕ້ອນຮັບແບບງານແຕ່ງຂອງຊົນເຜົ່າບຣູ ມັງກອງນີ້ ແມ່ສາມຄົນກໍຟ້ອນລຳວົງໄດ້ ແບບຕ້ອນຮັບເຂີຍມາບ້ານ ມາເຮືອນມາຊານຂອງອີ່ພໍ່ອີ່ແມ່ເຈົ້າສາວ ເຈົ້າສາວຂຶ້ນກ່ອນ ແລ້ວກະຊາວບ້ານຂຶ້ນຕາມຫຼັງ ແລ້ວກະມີຜູ້ສາວສອງຄົນຢູ່ຕາມບັນໄດເຮືອນທຸກຄົນ ແລ້ວກະຊິເຢັນເຫຼົ້າໃຫ້ຝ່າຍໝູ່ບ້ານເຈົ້າບ່າວມາຜູ້ລະຈອກ ຜູ້ລະຈອກ ແລ້ວກະຈຶ່ງຂຶ້ນໄດ້ເດີຄົນ. ອັນນີ້ຄືຜູ້ສາວກະມາຫຼາຍໆຄົນ ເຂົາເຈົ້າກະມາຮ່ວມງານແຕ່ງ ແບບງານແຕ່ງອັນຍິ່ງໃຫຍ່ຂອງຊົນນະບົດລາວ ສາວລາວອາຍຸ 15 ປີ ຄ່າດອງ 20 ລ້ານກີບ ເປັນສາວໝູ່ບ້ານຕະກໍ ເຈົ້າບ່າວກະໝູ່ບ້ານຕຳຫຼວງ. ປະເພນີບ້ານເຮົາກະຕ້ອງແບບນີ້ຕະຫຼອດເດີທຸກຄົນເອີຍ. ມ່ວນສ່ຳບ້ານເຮົານີ້ລະພີ່ນ້ອງເອີຍ ແບບບ້ານເຮົາກະຢູ່ບ້ານນອກບ້ານນາ ຕາມເຂດຊົນນະບົດ ງານແຕ່ງແບບຊົນເຜົ່າບຣູ ທຸກຄົນ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ. ມື້ນີ້ກໍຄືເຂົາເຈົ້າກໍກະກຽມແລ້ວພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານ ແຕ່ລະຄົນ ແຕ່ລະຄອບຄົວມາ ມື້ນີ້ກໍມາຫຼາຍໆຄົນໄດ້ໄປສົ່ງເຈົ້າສາວ. ໃນໜ້າຝົນແດ່ ງານແຕ່ງມື້ນີ້ມັນກໍຊິລຳບາກແດ່ທຸກຄົນເອີຍ. ອັນນີ້ກໍຄືຜູ້ສາວຕາແອະ ເພິ່ນກຳລັງຊິຍື່ນເຫຼົ້າໃຫ້ຊາວໜຸ່ມໝູ່ບ້ານເຈົ້າບ່າວມາພີ່ນ້ອງ. ວ່າເຫຼົ້າເບິດກໍຊິເອົາຕໍ່ເດ້ ມີຜູ້ສາວສອງຄົນຈັບຂວດ ແລ້ວກໍລໍຖ້າໝູ່ບ້ານເຈົ້າບ່າວ ແລ້ວກໍຜູ້ຊາຍຜູ້ສາວກໍຕ້ອງຂຶ້ນຢູ່ໃນຫ້າງນີ້ໝົດທຸກຄົນເລີຍພີ່ນ້ອງ. ຕອນນີ້ໃຜໆກະຊິກະກຽມຂຶ້ນກິນເຂົ້າກິນນ້ຳ ກໍຕ້ອງຂຶ້ນຈຸດນີ້. ມື້ນີ້ກະມີງານແຕ່ງ ຄ່າດອງ 20 ລ້ານ ແບ້ໜຶ່ງໂຕ ອີ່ແມ່ເຖົ້າສາມຄົນ ມີແຕ່ມ່ວນກັບມ່ວນ ມີແຕ່ຟ້ອນກັບຟ້ອນ ແບບແຫ່ເຂີຍທຸກຄົນເອີຍ. ເຄື່ອງສຽງບ້ານເຮົາກະມີແຕ່ເຄື່ອງສຽງເລັກໆນ້ອຍໆລະພີ່ນ້ອງ ແຕ່ກະມ່ວນໄດ້ເດີທຸກຄົນ. ນີ້ກະຊິໝົດແລ້ວ ເຂົາເຈົ້າກະຊິຂຶ້ນຢູ່ໃນຫ້າງນີ້ທຸກຄົນ. ບໍ່ວ່າຈະເປັນເຈົ້າບ່າວກັບເຈົ້າສາວກໍຕ້ອງຂຶ້ນຢູ່ໃນຫ້າງນີ້ໝົດພີ່ນ້ອງ ເພາະວ່າໄປໃສບໍ່ໄດ້ທຸກຄົນ. ກິນເຂົ້າກິນນ້ຳກໍຕ້ອງຢູ່ຈຸດນີ້ ເວົ້າຄ່າສິນສອດກໍຕ້ອງຢູ່ຈຸດນີ້ ແບບຕາມປະເພນີບ້ານເຮົາເຜົ່າມັງກອງ. ທາງນີ້ກໍຈະເປັນໝູ່ບ້ານເດ້ ໝູ່ບ້ານເຂົາເຈົ້າກໍມາຊ່ອຍວຽກຊ່ອຍງານ ແລ້ວກະແບບກິນມ່ວນພີ່ນ້ອງເອີຍ. ອັນນີ້ຄືເຂົາເຈົ້າຄ່າສິນສອດ ຊິເອົາຖ້ວຍເອົາໝໍ້ຂຶ້ນເຮືອນຂຶ້ນຊານເຈົ້າສາວແລ້ວພີ່ນ້ອງ. ມື້ນີ້ກະມາຄົບໜ້າຄົບຕາ. ນີ້ລະທຸກຄົນ ງານແຕ່ງຊົນນະບົດບ້ານເຮົາ. ອັນເວລາງານແຕ່ງກໍຈະມີຜູ້ແຊຜູ້ສາວເຂົາເຈົ້າກໍມາຂາຍເຄື່ອງຂອງເລັກໆນ້ອຍໆລະພີ່ນ້ອງເອີຍ. ເຫັນບໍ່? ຜູ້ໃດໃຈດີກໍອຸດໜູນຊ່ອຍຜູ້ສາວນີ້ເດີພີ່ນ້ອງ ສາວບ້ານຕະກໍບ້ານເຮົາ ມີແຕ່ຄົນງາມໆເດີທຸກຄົນ. ມື້ນີ້ກໍ ໂອ້ ໂຄດຫຼາຍເລີຍພີ່ນ້ອງ ສາວບ້ານຕຳຫຼວງມາຮ່ວມງານແຕ່ງ ຫຼືວ່າງານດອງຂອງຊົນເຜົ່າບຣູ. ໂອ້ ອັນນີ້ຄືສາວໝຶກເດ້. ສະບາຍດີສາວໝຶກ. ເປັນສາວແມ່ຄ້າບໍ່ມື້ນີ້ບໍ່? ຮະ? ເປັນສາວແມ່ຄ້າບໍ່? ບໍ່. ເອົ້າ ຂາຍເຄື່ອງຊື່ໆ. ເອີ ໄປຫາເຈົ້າຢູ່ເຮືອນບໍ່ເຫັນ. ຫາກະມາແຕ່ເມືອງ. ເອີ ຫາກະມາແຕ່ເມືອງນີ້ນະ. ໄປຊື້ຫຍັງ? ເຄື່ອງຢູ່ມັດສະຈິດ. ໂອ້ ມື້ວານນີ້ບໍ່ໄດ້ໄປເອົາບໍ່? ບໍ່ມີເງິນ. ສະແດງວ່າມື້ນີ້ກໍຄືຢືມເງິນສູນກ່ອນ. ແມ່ນ. ເອົາ ໄດ້ພໍ້ນ້ອງສາວເພິ່ນ. ອີຫຍັງ? ເຫັນເຈົ້າສາວ. ເຈົ້າສາວ ເຈົ້າສາວຂຶ້ນແລ້ວ. ອີຫຍັງເຈົ້າສາວຄືຂາໂຍດອີກນະ? ມື້ນີ້ໄດ້ພໍ້ຜູ້ສາວຫຼາຍຄົນມາຂາຍເຄື່ອງຂອງຕາມເຂດຊົນນະບົດ. ຜູ້ນີ້ແຫຼະບໍ່ ສາວມຶກ ເຈົ້າວ່າຄ່າດອງ 10 ລ້ານເຂົາຈ່າຍນະ ເປັນໜີ້ 10 ລ້ານ. ໂອ້ ຄັກເນາະ ງານແຕ່ງອັນນີ້ກໍຄືເຈົ້າບ່າວກໍມາເດ້ ໄປໃສໄປນຳກັນເລີຍ ມ່ວນ. ອາຍຸ 15 ປີ. ເຈົ້າບ່າວຈັກປີເຈົ້າບ່າວ? ໜ້າຊິປະມານ 16 17 ເນາະ. ເຈົ້າບ່າວກໍຍັງນ້ອຍຄືກັນ ຂ້ອຍເບິ່ງ. ປ້ອນໂລດນະ ກໍຢາກປ້ອນນະ. ອັນນີ້ຄົນສຸດທ້າຍ FC ໄດ້ເຫັນຫັ້ນນະ. ໂອ້ ພີ່ນ້ອງຊາວບ້ານ ມື້ນີ້ເຂົາເຈົ້າກໍໄປຊື້ເຄື່ອງຂອງແບບນີ້ລະ ພີ່ນ້ອງ ງານແຕ່ງບ້ານເຮົາບໍ່ ມ່ວນສ່ຳບ້ານເຮົາ ບ້ານເຮົາກໍສ່ຳບ້ານເຮົາ ດຳລົງຊີວິດເດີທຸກຄົນເດ້. ມັນບໍ່ຫຼູຫຼາຢູ່ໃນເມືອງ ໃນແບບຢູ່ໃນເມືອງ ຢູ່ໃນແຂວງ ພີ່ນ້ອງ. ເປັນຫຍັງສະເໝີ ດຽວອ້າຍຊິຊື້ໃຫ້. ອີ່ມແລ້ວ. ໂອ້ ເອົາ ທຸກຄົນ ຕອນນີ້ກໍຄືໝູ່ບ້ານເຈົ້າບ່າວ ເຂົາເຈົ້າກໍຂຶ້ນມາລຽບຮ້ອຍໃນຫ້າງທີ່ອ້າຍພໍ່ແມ່ຕ້ອນຮັບ. ແບບຢູ່ເຮືອນໃຫຍ່ກໍບໍ່ໄດ້ ທຸກຄົນຕ້ອງຢູ່ຫ້າງແບບນີ້ກ່ອນເດ້. ຫຼັງຈາກອີກຍັງສອງມື້ ຫຼືວ່າອີກຮອບໜ້າ ທາງເຈົ້າສາວກັບເຈົ້າບ່າວມາເຮືອນອີ່ພໍ່ອີ່ແມ່ ແລ້ວກໍຈຶ່ງຂຶ້ນໄດ້ທຸກຄົນ ແລ້ວກໍມາຈຳຮີດອີກພີ່ນ້ອງ. ມັນຍາກຫຼາຍ ປະເພນີບ້ານເຮົາ ຄັນບໍ່ເຮັດມັນກໍບໍ່ໄດ້ອີ່ຫຼີເດ້ທຸກຄົນເອີຍ. ອັນນີ້ຄືຊາວບ້ານ ຊາວບ້ານຕະກອກ ເຂົາເຈົ້າກໍມາຊ່ອຍວຽກຊ່ອຍງານ ຫຼັງຈາກນັ້ນເຂົາເຈົ້າກໍກິນເຂົ້າກິນນ້ຳຢູ່ທີ່ນີ້ທຸກຄົນ. ນີ້ບັງເອີນທີ່ພໍ້ ເຂົາເຈົ້າກໍເຮັດງານດອງ ຫຼືວ່າງານແຕ່ງ ໝູ່ບ້ານຕຳຫຼວງເຂົ້າສູ່ໝູ່ບ້ານຕະກອກ. ບອມຕາກໍຊິເດີນທາງໄປຫາປາ ແຕ່ສຸດທ້າຍບັງເອີນໄດ້ເຈີເຂົາເຈົ້າທຸກຄົນ ກໍເລີຍໄປຕາມຕິດປະເພນີຮີດ 12 ຄອງ 14 ຊົນເຜົ່າບຣູມັງກອງ ໝູ່ບ້ານຕະກອກ. ກໍຈົບພຽງເທົ່ານີ້ກ່ອນທຸກຄົນເອີຍ. ພໍໄດ້ຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວບອມຕາເຮັດຄລິບຕອນຕໍ່ໄປທຸກຄົນ. ຕອນນີ້ບອມຕາກໍຊິໄປເອົາປາກ່ອນທຸກຄົນເດີ ອະນຸຍາດເອົາປາກ່ອນ ເພາະວ່າຊາວບ້ານເຂົາເຈົ້າຍັງຊິປິດເຄື່ອງສຽງ ແລ້ວກໍຍັງເຖົ້າແກ່ໃນໂຮມຊິເວົ້າເງິນຄ່າດອງທີ່ເຂົາເຈົ້າຍັງຕິດໜີ້ 10 ລ້ານກີບ ຈ່າຍ 10 ລ້ານກີບທຸກຄົນ ລວມທັງໝົດ 20 ລ້ານກີບທຸກຄົນເດ້. ເອົາ ບອມຕາຊິໄດ້ປິດຄລິບສ່ຳນີ້ກ່ອນ ຄລິບໜ້າກໍພົບພໍ້ກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບ ບາຍບາຍ ໄປກັນເດີທຸກຄົນ.